ເອົາ ມາທຳມະຄືໜ້າທີ່ເນາະ ໜ້າທີ່ໂດຍກົດຂອງສັງຄົມ ກົດສົມມຸດບັນຍັດນີ້ນະ ຖ້າທຸກຄົນປະຕິບັດທຳມະ ພະອາຈານວ່າໂລກນີ້ມັນຊິພົບສັນຕິສຸກໄດ໋. ຄົນມັນມີສິນເປັນພື້ນຖານ ເຂົ້າໃຈບໍ່? ທຸກຄົນປະຕິບັດຕາມກົດທີ່ເຮົາບັນຍັດຂຶ້ນຫັ້ນນະ ໂລກນີ້ຊິຮົ່ມເຢັນ ຄົນຊິບໍ່ເອົາລັດເອົາປຽບກັນ ບໍ່ບຽດບຽນກັນ. ແຕ່ປະຕິບັດຕົງຕໍ່ໜ້າທີ່ໂດຍກົດຂອງທຳມະຊາດຊື່ໆ ຍັງບໍ່ທັນເວົ້າເຖິງກົດຂອງສັງຄົມ ຍັງບໍ່ເຖິງກົດຂອງທຳມະຊາດ. ກົດຂອງສັງຄົມຄືກົດສົມມຸດບັນຍັດ. ເອົາເປັນໜ້າທີ່ຂອງພໍ່ຂອງແມ່ທີ່ມີຕໍ່ລູກ ກະມັນຕ້ອງຕົງຕໍ່ໜ້າທີ່. ຢ່າງເຊັ່ນ ເພິ່ນລ້ຽງລູກນະ ກະສອນລູກ ບໍ່ໃຫ້ລູກນັ້ນທຳຊົ່ວທຳບໍ່ດີຫັ້ນນະ ເພິ່ນຈະອົບຮົມພ່ຳສອນ ຊັກຊວນວິງວອນໃຫ້ລູກຫັ້ນຕັ້ງຢູ່ໃນຄຸນງາມຄວາມດີ ບໍ່ໃຫ້ທຳຊົ່ວ ກະແນະນຳວິທີສຶກສາວິທະຍາຄວາມຮູ້ໃຫ້ລູກ. ຫຼັງຈາກນັ້ນກະຫາຄູ່ຄອງໃຫ້ອີກ ທີ່ມັນເໝາະສົມ ແລ້ວກະມອບສົມບັດໃຫ້ລູກຫັ້ນນະ ເຫັນບໍ່? ອັນນີ້ມັນເປັນໜ້າທີ່ຂອງເພິ່ນ ຂອງພໍ່ແມ່ທຸກຄົນ. ບາດລູກເດ້ສະ ລູກກໍຕ້ອງໃຫ້ຄືນອີກ. ເຮັດຈັ່ງໃດຕໍ່ພໍ່ຕໍ່ແມ່? ເພິ່ນລ້ຽງເຮົາມາ ເຮົາກໍລ້ຽງເພິ່ນຄືນຫັ້ນແຫຼະ. ຫຼັງຈາກເພິ່ນເຖົ້າຊະໄດແກ່ຊະລາ ກໍຕ້ອງລ້ຽງເພິ່ນຄືນ. ລ້ຽງທັງກາຍ ລ້ຽງທັງໃຈ ດຳລົງວົງຕະກຸນ ທຳກິດຈະການງານຂອງເພິ່ນ ທຳຕົວໃຫ້ຄວນແກ່ຜູ້ຮັບມໍລະດົກ. ເພິ່ນຕາຍໄປກໍຍັງລ້ຽງດວງຈິດວິນຍານເພິ່ນອີກ ທຳບຸນສຸນທອນລະທານ ອຸທິດຫາ. ຜົວເມຍກໍມີໜ້າທີ່ຕໍ່ກັນອີກ. ນັ້ນຄືປະຕິບັດໂດຍກົດຂອງສັງຄົມ. ເມຍກໍໃຫ້ປະຕິບັດຕໍ່ຜົວ ທຳໜ້າທີ່ວ່າຊັ້ນຕໍ່ໄປ ເພາະທຳມະຄືໜ້າທີ່ເດ້. ເມຍກໍທຳໜ້າທີ່ຕໍ່ຜົວ ເມຍໃຫ້ເຮັດຮຽບຮ້ອຍ ຈັດແຈງການງານ ປະຖະໜອມວົງວານ ເຜົ່າພັນຜົວແກ້ວ ເອົາໃຈໝັ້ນນຳຜົວເຊົາຊົ່ວ ຊັບທີ່ຜົວມອບໃຫ້ ຖະໜອມໄວ້ເປັນຢ່າງດີ ໃຫ້ເຈົ້າມີຄວາມພຽນຕໍ່ງານທັງກາຍ. ອັນນີ້ທຳຂອງເມຍ. ຜົວກໍຕ້ອງໃຫ້ເມຍອີກຄືກັນ. ຜົວກໍໃຫ້ຍົກຍ້ອງຖືວ່າເປັນເມຍ ຈະທຳແນວຂວາງລວງໃຈເມຍເຈົ້າ ຢ່າໄດ້ຫາຄຳເວົ້າດູແຄນດູໝິ່ນ ມອບຄວາມເປັນໃຫຍ່ໃຫ້ເມຍເຈົ້າຄອບຄອງ ຫາຂອງແຕ່ງກາຍໃຫ້ຕາມໃຈເມຍທີ່ຊອບ. ນີ້ຜົວກໍໃຫ້ຄືນ. ເອົາເບິ່ງດູ ມັນກໍຖືກກັນ ມັນກໍຕ້ອງດີ. ແຕ່ເຮົາບໍ່ມີທຳຈຸມນີ້ ແລ້ວເລີຍ ຂາດທຳ ໂລກກໍເດືອດຮ້ອນວຸ່ນວາຍແຫຼະ. ຜູ້ໃດເປັນອີ່ຫຍັງກໍຈອບຊິກິນເພັ່ງເລັງກັນແຫຼະ. ເປັນພະນັກງານ ຂ້າລາຊະການ ທະຫານ ຕຳຫຼວດ ຕຳຫຼວດທີ່ປົກປ້ອງປະຊາຊົນ ບັດບໍ່ໄດ້ຊິກິນຫົວປະຊາຊົນເດ້ບັດ. ຂີ່ລົດກໍຈອບຢູ່ເດ້ ຫາແນວຊິເອົາ ເອົາຜິດໃຫ້ໄດ້. ເພິ່ນຮຽນມາເດ້ ເຫັນບໍ່? ມັນຄືບໍ່ປະຕິບັດໜ້າທີ່ເລີຍ. ມັນເຫັນຕຳຫຼວດຈະລາຈອນ ຈະລາຈອນແປວ່າຫຍັງ? ຈັກແລ້ວເວີຍ ຫາຈັບຄົນ ບໍ່ຮູ້ໜ້າທີ່ເຈົ້າຂອງ. ຈະລາຈອນ ຈະລາທະ ຜູ້ໄປມາ ໄປມາຕາມທ້ອງຖະໜົນ ໄປຫຍັງແຫຼະ? ໄປເບິ່ງຄວາມສະຫງົບຮຽບຮ້ອຍໃນທ້ອງຖະໜົນຫັ້ນ ເຂົາສັນຈອນຖືກຕ້ອງບໍ່ ຈັ່ງໃດບໍ່ ເບິ່ງ ຜູ້ນີ້ເຮັດບໍ່ຖືກ ບອກເຕືອນກັນ ອ້າຍເອີຍ ເອື້ອຍເອີຍ ນ້ອງເອີຍ ມັນບໍ່ຖືກເດີນີ້ ຕ້ອງໄປເຮັດໂຕນີ້ມັນຖືກ ເທື່ອໜ້າລະແມ່ນປັບໃໝ. ບໍ່ໄດ້ສົນເລີຍ ບາດລຽກເຂົ້າມາກໍໃສ່ແວ່ນຕາ ຫຼຽວຂຶ້ນຟ້າ ກູຊິເອົາມັນເທົ່າໃດໜໍ ບາດນີ້ ເອົາແລ້ວບາດນີ້ ໃຫ້ເຫັນບໍ່ ມັນບໍ່ຮູ້ໜ້າທີ່ເຈົ້າຂອງ. ພະນັກງານຂ້າລາຊະການ ແມ້ແຕ່ຢູ່ໃນພຸ້ນ ສົ່ງໃນສານພຸ້ນແຫຼະ ກໍຕ້ອງເຂົ້າໃຈ. ສານຕຸລາການ ຕຸລາການແປວ່າຫຍັງ? ຕ້ອງເຂົ້າໃຈ ມັນຈັ່ງຊິໄດ້ຮູ້ໜ້າທີ່ເດ້. ອາດຕະມາເຄີຍເວົ້າ ກໍເຄີຍເຫັນຕຸລາການຜູ້ໜຶ່ງໄປ ແຕ່ເພິ່ນກະສຽນແລ້ວແຫຼະ ດົນ ອາດຕະມາກໍຖາມແບບໂງ່ໆເນາະ ເສື້ອເຈົ້າຄືມີໝາກກະໂຕນຊິງ ແນວມັນ ເພິ່ນວ່ານະ. ເພິ່ນປ່ອຍໄກ່ ເພິ່ນບໍ່ຮູ້. ໝາກກະໂຕນຊິງນະ ເຂົາສອນຄົນໂງ່. ໃສ່ໃນເສື້ອ. ໝາກກະໂຕນຊິງເອົາໄວ້ເຮັດຫຍັງ? ເອົາໄວ້ຊັ່ງນ້ຳໜັກຕົວະ ແມ່ນແຕ່ວ່າ ຄືມາໃສ່ໃນເສື້ອ. ເອົາ ສານເດ້ຊະ ຕຸລາການ. ຕຸລາການແປວ່າຫຍັງ? ພາສາບາລີຕົວະຫັ້ນ ຕຸລານາ ແປວ່າຊັ່ງຕວງເບິ່ງນ້ຳໜັກ ທາງໃດຖືກ ທາງໃດຜິດ ທາງໃດໜັກ ທາງໃດເບົາ. ອັນນີ້ໄປຫາຊັ່ງເອົາແຕ່ເງິນເຂົາເວີຍ ມັນກະຜິດໜ້າທີ່ແລ້ວເວີຍ ແມ່ນແຕ່ວ່າ ເຮົາຕ້ອງຜະດຸງຄຸນນະທຳໃຫ້ມັນຕັ້ງຕົ້ນ ມັນຈັ່ງຖືກ ແຕ່ວ່ານັ້ນ ມັນຕ້ອງເປັນຈັ່ງຊີ້ ປະຕິບັດໜ້າທີ່ໃຫ້ຖືກຕ້ອງຕໍ່ໜ້າທີ່ ທຸກຄົນດ້ວຍ ບໍ່ມີຂໍ້ຍົກເວັ້ນດ້ວຍ ສະເໝີພາກກັນ. ມັນກະຮົ່ມເຢັນເລີຍ ໄດ້ທີ່ເພິ່ງຕົວະ. ພໍ່ບ້ານເປັນຈັ່ງຊີ້ກະເຢັນລູກບ້ານຊັ້ນຕົວະ ຄູເປັນຈັ່ງຊີ້ກະເຢັນລູກສິດ ລູກສິດເປັນຈັ່ງຊີ້ເຢັນຄູ ເຂົ້າໃຈບໍ່? ອັນນີ້ມີແຕ່ຈ້ອງຊິກິນຫົວກັນບາດ ເອົາປຽບກັນ ເອົາລັດເອົາປຽບກັນ ມັນກະຈິບຫາຍແຫຼະ. ນີ້ຄືຂາດທຳ ເຂົ້າໃຈບໍ່? ຖ້າເຮົາປະຕິບັດໂດຍກົດຂອງສັງຄົມ ກົດສົມມຸດບັນຍັດນີ້ນະ ຖືກຕ້ອງ ໂລກມັນກະພົບສັນຕິສຸກແລະຮົ່ມເຢັນ ເຖິງບໍ່ພົ້ນໄປຈາກທຸກ ແຕ່ມັນກະເບົາບາງ ມັນກະສຸກຮົ່ມເຢັນຢູ່ໃນຂັ້ນໂລກີຍະສຸກ ເຂົ້າໃຈບໍ່? ແຕ່ວ່າ ຖ້າເຮົາປະຕິບັດຖືກຕ້ອງຕາມກົດຂອງທຳມະຊາດແທ້ບາດ ວ່າງເປົ່າຈາກຄວາມໝາຍແຫ່ງຄວາມເປັນຕົວຕົນເດ້ບາດນີ້ ປະຕິບັດຕາມເຫດ ແລະ ປັດໄຈຂອງກົດຂອງທຳມະຊາດ ລວມໃນໂຕນີ້ ເຊິ່ງເຮົາເອີ້ນວ່າເຮົານີ້ນະ ເພິ່ນເອີ້ນວ່າ ມັນເປັນພຽງທາດສີ່ຂັນຫ້າຊື່ໆ ປະຊຸມກັນເຂົ້າ ແລ້ວກະໄດ້ຊື່ ຮຽກຊື່ວ່າຄົນ ແລະ ສັດ ມັນກະຈຶ່ງມີຂຶ້ນໄດ້. ຂັນຫ້າຄືຫຍັງ? ຂັນແປວ່າໝວດໝູ່ກຸ່ມກອງ ເອົາມາລວມເຂົ້າກັນນີ້ ນີ້ຫ້າກອງນີ້ ນັ່ງຢູ່ນີ້ນີ້ ອັນນີ້ກອງຮູບນັ່ງຄົງມົກຢູ່ນີ້ ປະກອບດ້ວຍທາດສີ່ ອາໂປ ເຕໂຊ ວາໂຍ ປະຖະວິງ ນະ ທຳມະຊາດບໍ່? ທາດສີ່ຢ່າງ ທຳມະຊາດ. ນີ້ກອງຂີ້ດິນ ກອງນ້ຳ ກອງລົມ ກອງໄຟ ຕັ້ງແຕ່ຢູ່ນີ້ ຈັ່ງນັ່ງຢູ່ໄດ້ນີ້ນະ ເຫັນບໍ່? ເອົາມາລວມເຂົ້າກັນ ເປັນກອງໜຶ່ງ ເພິ່ນເອີ້ນວ່າຮູບປະຂັນ ນັ່ງຄົງມົກນີ້ນະ. ກອງຕໍ່ມາເດ້ ພາກສ່ວນນາມບາດນະ ມີຫຍັງແດ່? ເວທະນາ ເວທະ ແປວ່າສະເຫວີຍ ຈິດນະໄປສະເຫວີຍ. ຕໍ່ກອງໜຶ່ງອີກ ກອງສັນຍາ ສັນຍາແປວ່າຄວາມຈຳ ໝາຍຈຳໄດ້ ໝາຍຮູ້ ເຮົາເອີ້ນນະ ຈິງໆ ໝາຍຈຳ ພາກສ່ວນເກັບຂໍ້ມູນຕົວສັນຍາ. ມັນຊິຈຳເດ້ ມັນຊິໝາຍໄວ້ ສັງເກດບໍ່? ຕານີ້ມັນກະໝາຍເນາະ ມັນໝາຍຮູ້. ມັນຊິລືມຊະບໍ? ຈຳດີຄືຊິຕາຍນີ້ ຄືຜົວເຈົ້າ ຕຸ້ມຜ້າມັນຍັງຮູ້ ຕິດຮອດກິ່ນ ດັງກະຈຳກິ່ນ ເອົ້າ ລີ້ນກະຈຳລົດ ຫູກະຈຳສຽງ ແມ່ນແຕ່ວ່າ ມັນ ກາຍກະຈຳສຳຜັດ ໃຈທຳອາລົມ ມັນຊິຈຳ ໝາຍຈຳໄວ້ເບິດເລີຍ ບໍ່ມີລືມງ່າຍໆ ຕາຍເທົ່າໃດພົບເທົ່າໃດຊາດກະໄດ້. ອັນນີ້ຄືກອງສັນຍາ. ອີກຕໍ່ມາອີກກອງໜຶ່ງ ອີກກອງສັງຂານ ສັງຂານລະຂັນ ໝໍນີ້ມີໜ້າທີ່ປຸງແຕ່ງເວີຍ. ນີ້ຜູ້ນັ້ນມັນໜ້າຕາຈັ່ງຊັ້ນ ເປັນຈັ່ງຊີ້ ມັນປຸງແຕ່ງນະ ຈິດນະ ຈິດສັງຂານ. ອີກກອງໜຶ່ງ ກອງວິນຍານ. ໄອ້ຕົວວິນຍານນີ້ແຫຼະ ເຮົາຄິດວ່າຈະເປັນຜີ ຈິງໆ ບໍ່ແມ່ນ. ວິ ແປວ່າແຈ້ງ ຍານະ ແປວ່າເຫັນ ເຫັນແຈ້ງ ຕາເດ້ຊະ ຕາເຫັນຮູບ ຈັກຂຸວິນຍານເຮີ້ຍ ຈັກຂຸແປວ່າຕາ ວິນຍານ ວິແຈ້ງ ມັນກະແຈ້ງໃນຮູບຫັ້ນແຫຼ້ວ ຕາມັນບໍ່ໄປເຫັນສຽງໃດ ສຽງກະມອງບັກຫູພີ້ ຟັງຢ່າງດຽວ. ໂສຕະວິນຍານ ແປວ່າດັງເດ້ ຄານະວິນຍານ ລີ້ນເດ້ ຊິວຫາວິນຍານ ກາຍະວິນຍານ ມະໂນວິນຍານ ເຫັນບໍ່? ອັນນີ້ແຫຼະວິນຍານ ບໍ່ແມ່ນເປັນຕົວເປັນຕົນ. ໃນໄຫວ້ພະເຊົ້າເພິ່ນຍັງບອກເດ້ ວິນຍານບໍ່ແມ່ນຕົວຕົນ ແມ່ນແຕ່ວ່າ ສັນຍາ ສັງຂານ ວິນຍານ ຮູບ ບໍ່ແມ່ນຕົວຕົນ ເວທະນາບໍ່ແມ່ນຕົວຕົນ ສັນຍາບໍ່ແມ່ນຕົວຕົນ ສັງຂານບໍ່ແມ່ນຕົວຕົນ ວິນຍານບໍ່ແມ່ນຕົວຕົນ ຮູບບໍ່ທ່ຽງ ເວທະນາ ສັນຍາ ສັງຂານ ວິນຍານບໍ່ທ່ຽງ. ນີ້ ໃຫ້ເຫັນຈັ່ງຊີ້ ໂດຍກົດຂອງທຳມະຊາດລ້ວນໆ ມັນມາຈາກເຫດ ແລະ ປັດໄຈ ທີ່ມັນປຸງແຕ່ງຫັ້ນນະ ທັງເບິດຫັ້ນ. ຄຳຮຽກວ່າຄົນ ແລະ ສັດກໍຈຶ່ງມີຂຶ້ນໄດ້ ເທົ່ານັ້ນ. ນັ້ນ ໃຫ້ເຫັນຈັ່ງຊີ້. ຄັນເຫັນຈັ່ງຊີ້ ເພິ່ນເອີ້ນວ່າ ມັນສາມາດໄປທຳລາຍສັກກາຍະທິດຖິໄດ້ ຄືຄວາມເຫັນວ່າເປັນຕົວເປັນຕົນຫັ້ນນະ ເຂົ້າໃຈບໍ່? ອັນນີ້ຄືເຫັນຕາມກົດຂອງທຳມະຊາດ ໂດຍເຫດ ແລະ ປັດໄຈ ທີ່ມາປຸງແຕ່ງ ໂດຍອຳນາດຂອງຄວາມບໍ່ຮູ້. ຄວາມບໍ່ຮູ້ເພິ່ນເອີ້ນອະວິຊາ. ອະແປວ່າບໍ່ ວິຊາແປວ່າຮູ້ ບໍ່ຮູ້. ບໍ່ຮູ້ໃນທີ່ນີ້ຫັ້ນ ບໍ່ແມ່ນບໍ່ຮູ້ຫຍັງເລີຍ ຄືບໍ່ຮູ້ຕົງສະພາວະຫັ້ນນະ ຄືວ່າຫັ້ນແຫຼະ ວ່າມັນເປັນພຽງທາດຊື່ໆຫັ້ນນະ ມັນບໍ່ແມ່ນບຸກຄົນຕົວຕົນເຮົາເຂົາຫັ້ນນະ. ແຕ່ເຮົາບັດບໍ່ໄດ້ເຫັນແບບຊີ້ໃນຈິດນະ ມັນຍັງຄິດວ່າເປັນໂຕມັນໂຕກູ ຂອງກູຈັ່ງຊີ້ນະ ທັງໆທີ່ວ່າມັນບໍ່ມີຫຍັງ ເພິ່ນເອີ້ນວ່າມັນເປັນສຸນຍະຕາ ຄືວ່າງເປົ່າຈາກຄວາມໝາຍແຫ່ງຄວາມເປັນຕົວຕົນ ຫຼືວ່າບໍ່ມີສາລະ ແລະ ແກ່ນສານ. ເພາະເຈົ້າມັນປຽບຮູບໄວ້ ຮູບປະຂັນ ປຽບເໝືອນຟອງນ້ຳຫັ້ນນະ ຮູບປະຂັນປຽບເໝືອນຟອງນ້ຳ. ຟອງນ້ຳ ເຮົາເຫັນຕິ ມັນເປັນຂີ້ຈະປວກນະ ເຮົາມືໄປຄົວຈັບ ມັນຊິບໍ່ມີຫຍັງແມ່ນບໍ່? ມັນສະຫຼາຍໄປເລີຍ. ນັ້ນແຫຼະຮູບປະຂັນ ປຽບເໝືອນຟອງນ້ຳ. ຕໍ່ມາອີກເວທະນາຂັນອີກ ປຽບເໝືອນປຸ່ມນ້ຳທີ່ມັນຢົດລົງແລ້ວມັນສະຫຼາຍໄປນະ. ເວທະນາຂັນ. ທີນີ້ສັນຍາຂັນເດ້ ປຽບເໝືອນພະຍັບແດດ ພະຍັບແດດ ເຮົາຫຼຽວເບິ່ງແດດກະມັນຈຶບໆໆຫັ້ນນະ ແຕ່ມັນບໍ່ໄດ້ມີຫຍັງເດ້. ຫັ້ນແຫຼະສັນຍາຂັນ. ຕໍ່ມາອີກສັງຂາລະຂັນນີ້ ປຽບເໝືອນຕົ້ນກ້ວຍຫັ້ນນະ ບໍ່ມີສາລະແກ່ນສານເລີຍ. ຕົ້ນກ້ວຍມີແກ່ນຢູ່ບໍ່? ຟັນຈົນເມື່ອຍກໍບໍ່ເຫັນແກ່ນມັນ. ນັ້ນແຫຼະ ນັ້ນແຫຼະ. ຕໍ່ມາອີກວິນຍານະຂັນ ປຽບເໝືອນນັກມາຍາກົນ ວິນຍານ ບໍ່ແມ່ນຕົວຕົນ ບໍ່ໄດ້ມີຕົວຕົນ. ມັນມາຈາກອະວິຊາ ເປັນຜູ້ປຸງແຕ່ງຫັ້ນນະ ເປັນຜູ້ເຮັດໃຫ້ເຫັນຜິດ ແລ້ວກໍສົ່ງມາຫາສັງຂາລະຂັນ ສັງຂານກໍປຸງແຕ່ງ ກໍເກີດວິນຍານະຂັນ. ວິແປວ່າແຈ້ງ ຍານະແປວ່າເຫັນແຈ້ງ ໃນສິ່ງທີ່ມັນປຸງແຕ່ງມາຫັ້ນແຫຼະ. ໄອ້ອະວິຊາມັນຈະເກີດໃຫ້ສັງຂານ ສັງຂານມັນເກີດວິນຍານ ວິນຍານກໍເປັນປັດໄຈເກີດນາມຮູບ ເປັນນາມເປັນຮູບ ເປັນຕົວເປັນຕົນຂຶ້ນ ນາມຮູບ ເປັນປັດໄຈເກີດສະລາຍະຕະນະ ເປັນຫູເປັນຕາ ເປັນເຄື່ອງເປັນແດນ ແດນທາງໃນທາງນອກ. ທາງໃນເພິ່ນເອີ້ນວ່າອິນຊີ ທາງນອກເພິ່ນເອີ້ນວ່າອາລົມ. ຕາ ຫູ ດັງ ລີ້ນ ກາຍ ໃຈ ເພິ່ນເອີ້ນວ່າອິນຊີ ເຄື່ອງຮັບທາງໃນ ຄວາມເປັນໃຫຍ່. ຕາມີຄວາມເປັນໃຫຍ່ທາງດ້ານການເຫັນຮູບ ຫູມີຄວາມເປັນໃຫຍ່ທາງດ້ານການຟັງສຽງ ດັງມີຄວາມເປັນໃຫຍ່ທາງດ້ານການຕິດກິ່ນ ລີ້ນມີຄວາມເປັນໃຫຍ່ທາງດ້ານການລິມລົດ ກາຍມີຄວາມເປັນໃຫຍ່ທາງດ້ານການສຳຜັດ ໃຈຮັບທຳອາລົມ. ອັນນີ້ເພິ່ນເອີ້ນອິນຊີ. ທາງນອກເພິ່ນເອີ້ນອາລົມ ຮູບ ສຽງ ກິ່ນ ລົດ ໂຜດຖົພພະ ທຳອາລົມ. ເວລາກະທົບກັນເພິ່ນເອີ້ນວ່າຜັດສະ ສຳຜັດກະທົບກັນເພິ່ນເອີ້ນຜັດສະ ຜັດສະຕໍ່ໃຫ້ເກີດເວທະນາ ເວທະນາຄືສະເຫວີຍອາລົມ. ຖ້າຖືກໃຈເພິ່ນເອີ້ນວ່າສຸຂະເວທະນາ ຖ້າບໍ່ຖືກໃຈເພິ່ນເອີ້ນວ່າທຸກຂະເວທະນາ ຖ້າເສີຍໆເພິ່ນເອີ້ນວ່າອະສຸຂະມະທຸກຂາ ບໍ່ສຸກບໍ່ທຸກ ເສີຍໆ. ເວທະນາກໍຕໍ່ໃຫ້ເກີດເປັນສັງຂານ ໂອ້ ເວທະນາ ຜັດສະເປັນໄປເກີດເວທະນາ ເວທະນາເປັນໄປເກີດຕັນຫາ ລືມໄປ ຕັນຫາຄືຄວາມຢາກຫັ້ນນະ ພໍໃຈບໍ່ພໍໃຈຫັ້ນເດ້ ຢາກ. ຕັນຫາກໍສາມຢ່າງ ກາມະຕັນຫາ ຄວາມໃຄ່ໃນຮູບ ສຽງ ກິ່ນ ລົດ ໂຜດຖົພພະ ທຳມາລົມ. ພະວະຕັນຫາ ຕັນຫາໃນຄວາມມີຄວາມເປັນ. ວິພະວະຕັນຫາ ຕັນຫາໃນຄວາມບໍ່ມີບໍ່ເປັນ. ບໍ່ມີບໍ່ເປັນກໍເປັນຕັນຫາຄືກັນ ບໍ່ຢາກເຫັນ ບໍ່ຢາກພໍ. ພໍເກີດຕັນຫາແລ້ວກໍເກີດອຸປາທານບາດ. ອຸປະແປວ່າເຂົ້າໄປ ອາທະນາ ຍຶດຖືເປັນຕົວກູຂອງກູ ເຫັນບໍ່? ອຸປາທານກໍເກີດພົບ ຊາດ ຊະລາ ມໍລະນະ ທຸກ ໂທມະນັດ ອຸປາຍາດ ນີ້ທັງເບິດ ດ້ວຍຂະບວນການຈັ່ງຊີ້. ເພາະວ່າເຮົາບໍ່ເຂົ້າເຖິງ ບໍ່ເຂົ້າໃຈເຖິງເນື້ອແທ້ຂອງມັນທັງເບິດ ຄືມີຄວາມເຫັນຜິດຫັ້ນແຫຼະ ມັນກໍເລີຍນຳມາຊຶ່ງທຸກທັງເບິດ. ຖ້າເຮົາເຂົ້າໃຈສິ່ງພວກນີ້ ກໍຊິເປັນໄປເພື່ອຄວາມດັບທຸກ. ທຸກຕັ້ງຢູ່ບໍ່ໄດ້ ນັ້ນຈຶ່ງວ່າສຳຄັນທີ່ສຸດໃນຄວາມເຫັນທີ່ມັນຖືກຕ້ອງຫັ້ນນະ. ຖ້າເຮົາເຫັນຜິດກໍນຳມາເຊິ່ງທຸກ. ຄວາມເຫັນທີ່ຖືກຕ້ອງ ເພິ່ນເອີ້ນວ່າຫົນທາງ ເປັນທາງສາຍກາງ ເພິ່ນເອີ້ນວ່າ ມັນມີທັງເບິດແປດສຳມາ ອະລິຍະມັກມີອົງແປດເດ້. ມີຫຍັງແດ່? ສຳມາທິດຖິ ຄວາມເຫັນຊອບ. ເຫັນຈັ່ງໃດຈຶ່ງຊິຊອບ? ເຫັນຈັ່ງໃດຈຶ່ງຊິຖືກ? ເຫັນຊອບເບື້ອງຕົ້ນ ເພິ່ນເອີ້ນວ່າໂລກິຍະສຳມາທິດຖິ. ເຫັນວ່າບາບມີ ບຸນມີ ທຳດີໄດ້ດີ ທຳຊົ່ວໄດ້ຊົ່ວ ຕົນທຳ ຕົນເອງເປັນຜູ້ໄດ້ຮັບຜົນຂອງການກະທຳນັ້ນ. ອັນນີ້ແຫຼະເພິ່ນເອີ້ນວ່າສຳມາທິດຖິເບື້ອງຕົ້ນ ມີບຸນເປັນວິບາກ ເປັນໂລກິຍະສຳມາທິດຖິ. ເຊື່ອກຳ ເຊື່ອການກະທຳຂອງຕົນ ແລະກະເຊື່ອຜົນຂອງມັນຫັ້ນແຫຼະ. ແຕ່ໃນຂັ້ນໂລກຸດຕະລະເດ້ຊະ ເຫັນຈັ່ງໃດຈຶ່ງຖືກຕ້ອງ? ເຫັນທຸກ ເຫດໃຫ້ເກີດທຸກ ເຫັນຄວາມດັບທຸກ ເຫັນຫົນທາງອອກຈາກທຸກ ຄືເຫັນອະລິຍະສັດ. ນີ້ມັນຊິຟັງຍາກເນາະ ອະລິຍະສັດ ເຫັນຄວາມທຸກ. ບູຮານເພິ່ນວ່າ ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ, ຮູ້ອາການຂອງຄວາມດັບ, ມອດລົງຂອງຄວາມຮ້ອນ, ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ. ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມັກຂະຍັງປັດໂຕ ເຫັນອະລິຍະສັດສີ່ ເຫັນຄວາມທຸກ ແລະກະເຫັນເຫດແຫ່ງທຸກ. ທຸກມັນມາຈາກໃສ? ມາຈາກຕັນຫາອຸປາທານຫັ້ນແຫຼະ ອະວິຊຊາຕັນຫາອຸປາທານຫັ້ນແຫຼະ ຈັ່ງທຸກ. ຄວາມເຫັນຜິດ ເຂົ້າໃຈບໍ່? ນຳມາເຖິງທຸກຫັ້ນເດ້. ເຫັນຄວາມທຸກ ເຫັນເຫດໃຫ້ເກີດທຸກ ເຫັນຄວາມດັບທຸກ ແລະເຫັນຫົນທາງອອກຈາກທຸກ. ຫົນທາງກໍຄືອະລິຍະມັກມີອົງແປດນະ. ນີ້ສຳມາທິດຖິເບື້ອງຕົ້ນ ເພິ່ນເອີ້ນວ່າໂຕປັນຍາ ປັນຍານຳໜ້າ. ຫຼັງຈາກມັນເຫັນຖືກແລ້ວ ບາດມັນດຳລິ ບາດຄວາມຄິດຕ້ອງຖືກແນ່ນອນ ເພາະມັນເຫັນຖືກແລ້ວເດ້. ມັນກໍດຳລິຖືກຕ້ອງ. ດຳລິຫຍັງ ຈັ່ງໃດຈັ່ງຖືກຕ້ອງ? ດຳລິບໍ່ພະຍາບາດ ບໍ່ໂລບ ບໍ່ບຽດບຽນ ບໍ່ອິດສາໃຜ. ເນກຂຳມະສັງກັບປະ ດຳລິອອກຈາກກາມ. ກາມຄືຄວາມໃຄ່ຢາກໃນອາລົມທັງຫຼາຍທັງປວງຫັ້ນແຫຼະ. ນັ້ນແຫຼະ ດຳລິເພື່ອຊິອອກຈາກສິ່ງນີ້. ເນກຂຳມະ ຄືຂົ່ມໃຈອອກຈາກກາມ. ເຮົາມາບວດ ຄືພະສົງອົງຄະເຈົ້າ ຫຼືວ່າຍາດໂຍມບວດເນກຂຳມະ. ເອົ້າ ເນນນ້ອຍຄືຄຸຍກັນງຽບໆ ບໍ່ຮູ້ເລື່ອງເລີຍ ພີ່ລ້ຽງຈັດການ. ນີ້ແຫຼະຄືຂົ່ມໃຈອອກຈາກກາມ ເນກຂຳມະ. ໃນເມື່ອມັນເຫັນຖືກຕ້ອງ ມັນກໍຕ້ອງຄິດຖືກຕ້ອງບາດນີ້ເນາະ. ອັນນີ້ເປັນປັນຍາເດ້. ສຳມາທິດຖິ ສຳມາສັງກັບປະ ເປັນປັນຍາ ປັນຍາສາຍແສງໃຫ້. ຫຼັງຈາກຫັ້ນມາສູ່ການກະທຳເປັນສິນ. ມີຫຍັງ? ສຳມາວາຈາ ເວົ້າຈາຖືກຕ້ອງ. ເວົ້າຈັ່ງໃດ? ບໍ່ເວົ້າຂີ້ຕົວະ ບໍ່ເວົ້າຄຳຫຍາບ ບໍ່ເວົ້າສໍ່ສຽດ ບໍ່ເວົ້າເພີ້ເຈີ້ ເວົ້າຈັ່ງໃດກໍໄດ້ ແຕ່ບໍ່ໃຫ້ມີໃນສີ່ຢ່າງ. ນີ້ເປັນສຳມາວາຈາ. ບໍ່ໃຫ້ເວົ້າຜິດໃນສີ່ຢ່າງນະ. ບໍ່ເວົ້າຂີ້ຕົວະ ບໍ່ເວົ້າຄຳຫຍາບ ບໍ່ເວົ້າສໍ່ສຽດ ບໍ່ເວົ້າເພີ້ເຈີ້. ເວົ້າສໍ່ສຽດ ເວົ້າລຽບຄຽງ ເວົ້າກະໂຊກໂຫຮ້າຍ ຜະລຸສະວາດ ບໍ່ຖືກ. ອັນນີ້ເປັນສິນ. ຕໍ່ມາອີກ ສຳມາກຳມັນໂຕ ການກະທຳຊອບ. ແນ່ນອນ ປັນຍາມັນສາຍແສງມາປະພຶດອອກທາງວາຈາ ເພິ່ນເອີ້ນວ່າວະຈີກຳ, ປະພຶດອອກທາງກາຍ ເພິ່ນເອີ້ນກາຍະກຳ. ພີ້ແຫຼະ ບໍ່ຂ້າສັດ ຕັດຊີວິດ ບໍ່ໄປລັກສົກຈົກຫໍ່ ບໍ່ໄປນອກໃຈລູກໃຈເມຍ ເຫັນບໍ່? ນີ້ການກະທຳເຂົາຊິຊອບ. ຕໍ່ມາອີກ ສຳມາອາຊີໂວ ລ້ຽງຊີວິດຊອບ. ລ້ຽງແນວໃດ? ເຮົາກໍຕ້ອງທຳມາຫາກິນ ຄ້າຂາຍຫງາຍມື. ນີ້ແຫຼະ ບໍ່ຄ້າຂາຍສັດ ບໍ່ຄ້າຂາຍນ້ຳເມົາ ບໍ່ຄ້າຂາຍຢາພິດ, ບໍ່ຄ້າຂາຍສັດຕາອາວຸດ. ເຫັນບໍ່? ມັນຫາກເປັນໄດ້ຊຸມື້ນີ້ ຂໍແຕ່ໄດ້ ແມ່ນບໍ່ນະ? ເພາະມັນຂາດປັນຍາ. ມີແຕ່ເອົາໄດ້ແຕ່ດີ. ອັນນີ້ເປັນສິນ. ຕໍ່ມາອີກ ສຳມາວາຍາໂມ ພຽນຊອບ. ພຽນບໍ່ຊອບກໍມີເດ້ ພຽນທຳບາບ. ພຽນຈັ່ງໃດຊອບນະ? ພຽນສ້າງຄວາມດີໃຫ້ມັນຍິ່ງໆຂຶ້ນ. ພຽນລະຄວາມບໍ່ດີ ຄວາມຊົ່ວ. ພຽນລະວັງບໍ່ໃຫ້ຄວາມຊົ່ວເກີດຂຶ້ນ. ພຽນຮັກສາບໍ່ໃຫ້ຄວາມດີຫຼຸດລົງ. ແມ່ນບໍ່? ພຽນສ້າງ ພຽນລະ ພຽນລະວັງ ພຽນຮັກສາ ຢູ່ໃນສຳມາປະທານສີ່. ອັນນີ້ເປັນສະມາທິ. ສຳມາສະມາທິ ສຳມາສະຕິ ຕໍ່ມາ ຄວາມລະລຶກຊອບ. ລະລຶກຈັ່ງໃດຈັ່ງຊິຊອບ ຈັ່ງຊິຖືກ? ລະລຶກຢູ່ໃນມະຫາສະຕິປະຖານພຸ້ນ ໃນກາຍ ໃນເວທະນາ ໃນຈິດ ໃນທຳ. ໜຶ່ງ ເພິ່ນເອີ້ນກາຍານຸປັດສະນາ ຮູ້ເມື່ອຄີງ ຄີງນີ້ຄືກາຍເຮົານີ້ນະ ເຂົາເຈົ້າເອີ້ນວ່າກາຍານຸປັດສະນາ. ຕໍ່ມາຮູ້ເມື່ອຄວາມເວທະນານຸປັດສະນາ ຄວາມຮູ້ສຶກຕ່າງໆ ຮູ້ເມື່ອ. ຕໍ່ມາຮູ້ເມື່ອໃຈ ຄືຄວາມຄິດຫັ້ນນະ ມັນຄິດຫຍັງກໍຮູ້ເມື່ອ ຈິດຕານຸປັດສະນາ. ຮູ້ເມື່ອຮູ້ ທຳມານຸປັດສະນາ ອາລົມຕ່າງໆທີ່ເກີດຂຶ້ນ. ສ່ວນຫຼາຍເຮົາປະຕິບັດ ເຮົາໄປສົ່ງຈິດອອກໄປພາຍນອກ. ເຮົາມານັ່ງສະມາທິ ມານັ່ງເບິ່ງເຈົ້າຂອງໄດ໋ ດຽວນີ້ ນັ່ງຫຼັບຕາ ບໍ່ຫຼັບກໍໄດ້ ເບິ່ງ ໂອ້ ເພິ່ນນີ້ກຳລັງນັ່ງຢູ່ ຈັກໜ້ອຍເພິ່ນນີ້ຢາກງວກຊ້າຍ ເພິ່ນນີ້ຢາກງວກຂວາ ໂອ້ ເພິ່ນນີ້ຄິດເວີຍ ຈອບເບິ່ງໄດ໋ ດຽວນີ້. ອັນນີ້ໄປຫາເບິ່ງແຕ່ຜູ້ອື່ນ ຊິເຫັນຕົວເອງຊະບໍ? ມານັ່ງເບິ່ງເຈົ້າຂອງໄດ໋ນີ້ນະ ລາງເທື່ອບັດຄິດປະລອດຈັກເມືອແລ້ວວ່າ ເອົ້າ ຊິໄປໃສນີ້ ນັ່ງຢູ່ນີ້ ເຊືອກຜູກຍັດຄໍມັນໄວ້ນີ້ຫັ້ນນະ. ສະຕິຫັ້ນຄືເຊືອກ ລົມຫັ້ນຄືຫຼັກ ຜູກຍັດໃສ່ລົມຫັ້ນ ດຶງຈູດຈາດ ຈູດຈາດ ຫັນແຈກອອກ ຫັນແຈກອອກ ໂປ່ງແວບ ໂປ່ງແວບ ມັນຊິໄປໃສ? ຊັ້ນວ່າຄິດປິ່ງແນ່ ຊິໄປອີກແລ້ວບໍ? ອັນນີ້ ໂອ້ຍ ນັ່ງຂອງໝອກນີ້ ພາມັນຄິດບາດນີ້ ປາເຈົ້າຂອງນັ່ງຢູ່ບໍ່ຮູ້ເລື່ອງເລີຍບາດນີ້. ນັ້ນ ເຫັນບໍ່? ອັນນີ້ຄືສະຕິ ສຳມາສະຕິ ລະລຶກຢູ່ໃນມະຫາສະຕິປະຖານສີ່ ກາຍ ເວທະນາ ຈິດ ທຳ ນັ່ງເບິ່ງຢູ່ນີ້ ບໍ່ກ່ຽວກັບຄົນອື່ນ. ເຮົາພັດ ອ້າວ ນັ່ງຄາວດຽວ ຫາຍໃຈສອງບາດໄປແລ້ວ ຈູງເມືອແລ້ວ ລາງເທື່ອກໍໄດ້ ເຮັດດົນແທ້ ເພິ່ນບໍ່ໄດ້ ເພິ່ນຊິເຊົາ ຢາກນອນນະ ໄປແລ້ວບາດລືມ ເຫັນບໍ່? ຕໍ່ມາສຳມາສະມາທິ ຄືຈິດຈັ່ງເຮັດໃຫ້ຈິດຕັ້ງໝັ້ນໃນອາລົມອັນໜຶ່ງອັນດຽວຫັ້ນແຫຼະ. ພຸ້ນແຫຼະ ຕັ້ງແຕ່ພີ້ແຫຼະ ເລີ່ມຕັ້ງແຕ່ປະຖົມມະຊານ ປະກອບດ້ວຍອົງຫ້າ ມີວິຕົກ ວິຈານ ປີຕິ ສຸກ ເອກະຄະຕາ. ຕໍ່ມາອີກ ລະອຽດເຂົ້າໄປ ລະວິຕົກວິຈານເຂົ້າສູ່ປີຕິສຸກເອກະຄະຕາ ເປັນຊານທີສອງ ທຸຕິຍະຊານ. ຫຼັງຈາກເກັ່ງກວ່າຫັ້ນອີກບາດ ລະຮອດປີຕິ ນ້ອມຈິດເຂົ້າໄປສຸກເອກະຄະຕາ ເປັນຊານທີສາມ ຕະຕິຍະຊານ. ຫຼັງຈາກເກັ່ງ ລະຮອດສຸກ ເຂົ້າໄປສູ່ອຸເບກຂາເອກະຄະຕາ ເປັນຈະຕຸດຖະຊານ. ອັນນີ້ຈຶ່ງເປັນສຳມາສະມາທິ ມີສະຕິເຂົ້າໄດ້ອອກໄດ້. ອັນຊານຄືຫຍັງລະ? ຄືການເພັ່ງ. ຊານນະເປັນສົມ ເຂົ້າຊານນະ ອັນນັ້ນຄືເພິ່ນເອີ້ນວ່າ ເປັນສົມບັດຂອງການເພັ່ງ ແລະ ເຂົ້າໄປໄດ້ແລ້ວ. ຊານທັງເບິດມັນມີຢູ່ຕັ້ງແປດເນາະ. ເພິ່ນເອີ້ນວ່າສະມາບັດ ຮູປະຊານສີ່ ອະຮູປະຊານສີ່ ລວມກັນເປັນແປດ ເພິ່ນເອີ້ນວ່າສະມາບັດແປດ. ອັນນັ້ນຄືສົມບັດຂອງການເພັ່ງ. ເອົ້າ ຊານຈັ່ງໃດ? ຊານທີໜຶ່ງ ວິທີຊິສົມທຽບໃຫ້ຟັງໃຫ້ເຂົ້າໃຈງ່າຍໆ. ນີ້ເຮົານັ່ງສະມາທິ ເຮົາບໍ່ຈັກແນວເຮັດ. ສະມາທິນີ້ມີຫຼາຍຂັ້ນ. ຂັ້ນທຳອິດເພິ່ນເອີ້ນວ່າຂະນິກະ ເປັນທຸກຄົນ. ສະມາທິຊົ່ວຂະນະຫັ້ນນະ. ເອົາ ສົມມຸດໃຫ້ເບິ່ງລົມຫາຍໃຈ ພຸດໂທ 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 ຈິດເຮົາກໍຈ່ອຢູ່ ຈັກໜ້ອຍພັດຫຼຸດເນາະ ມັນຄິດໄປແນວອື່ນຫັ້ນແຫຼະ. ອັນນັ້ນແຫຼະ ລາງເທື່ອນີ້ພະອາຈານເທດຢູ່ ພວກເຈົ້າກໍເປັນສະມາທິ ພວກເຈົ້າຕັ້ງໄປຟັງ ຄາວດຽວພັດໄປແລ້ວ ເຫັນບໍ່? ອັນນີ້ຂະນິກະ ຊົ່ວຂະນະ ເປັນຢູ່ທຸກຄົນ. ຕໍ່ມາອີກ ອຸປະຈາລະ ນັ່ງຟັງເທດໄປນຳ ຈິດຄ້ອຍຕາມ ໂອ້ຍ ຊິຄັກໆຫັ້ນນະ ເພາະມັນບໍ່ຄິດເດ້ ມັນເລີ່ມສະຫງົບ ໂອ້ ເລີ່ມຊິມ່ວນໆ ເອົ້າ ມັນຄືເທດເຊົາໄວແທ້ຫັ້ນນະ ເຫັນບໍ່? ມັນເປັນເຖິງອຸປະຈາລະເດ້ ເຂົ້າໃຈບໍ່? ຈິດມັນບໍ່ຟຸ້ງ ມັນບໍ່ຄິດ ມັນທຳໃຫ້ວິຕົກເລີ່ມລະງັບລົງ ເຂົ້າໃຈບໍ່? ຫັ້ນເດ້ ຕໍ່ມາອີກ ໄອ້ໂຕວິຕົກວິຈານ ໂຕນີ້ແຫຼະໂຕລົບກວນ ອັນນັ້ນນະ ມັນເປັນໄອ້ສິ່ງທີ່ລົບກວນສະມາທິ ບໍ່ໃຫ້ຈິດເຮົາສະຫງົບລົງຫັ້ນນະ ຫຼືວ່າອັນໜຶ່ງເພິ່ນເອີ້ນວ່າໂຕພວກນິວອນ ຈະກວນສະມາທິຄືກັນ. ນິວອນຫ້າ ມັນມີຫຍັງແດ່? ກາມະສັນທະ ພະຍາບາດ ອຸດທັດຈະ ກຸກກຸດຈະ ຖີນະມິດທະ ວິຈິກິດສາ ອັນນີ້ກໍລົບກວນສະມາທິ ບໍ່ໃຫ້ຈິດສະຫງົບໄດ້. ແຕ່ພໍເຮົາເບິ່ງລົມຫັນໃຈ ເບິ່ງບໍ່ປາກນີ້ນະ ພໍເອົາສະຕິຫັ້ນເປັນເຊືອກ ຄືສະຕິຄືຫຍັງ? ຄືລະລຶກ ຮູ້ເມື່ອຢູ່ຫັ້ນນະ ລະລຶກເນາະ ເຂົ້າໃຈບໍ່? ມັນເປັນເຊືອກ. ບາດນີ້ເອົາລົມຫັ້ນຄືຫຼັກ ລົມຫາຍໃຈນີ້ເປັນຫຼັກ ຜູກຍັດໃສ່ຫັ້ນ. ເບິ່ງ ສົມມຸດພວກເຈົ້າເບິ່ງລົມ ຫາຍໃຈເຂົ້າ ຫາຍໃຈເຂົ້າ ໃຈເຂົ້າຍາວໆ ແລ້ວຮູ້ຕາມໄປເລີຍ ຮູ້ ລົມເຂົ້າອອກ ເຂົ້າອອກ ເຂົ້າອອກ ຮູ້ຈັ່ງຊີ້ຫັ້ນນະ ເຂົ້າໃຈ. ພວກເຈົ້າຮູ້ຈັ່ງຊີ້ ມີສະຕິຈ່ອຢູ່ຫັ້ນນະ ຢ່າລືມນະ. ແນວຄິດມັນກໍກຸ້ມລຸມຫົວເຈົ້າຄືກັນ. ລອງເບິ່ງແມ ນັ່ງນີ້ທຸກຄືຊິຕາຍນີ້ ເພາະນັ່ງນີ້ ເຮົາຢູ່ຊື່ໆບໍ່ທຸກເດ້ ຄືວ່າມັນບໍ່ໄດ້ຄິດ ເຮົາຢູ່ຊື່ໆ ຈິງໆມັນຄິດຢູ່ ແຕ່ເຮົາບໍ່ໄດ້ເບິ່ງມັນ. ພໍມາເບິ່ງມັນເຫັນບາດນີ້ ເບິ່ງລົມໄປນຳ ບາດແນວຄິດກໍກຸ້ມຍຸບຫົວເຮົາຢູ່ ວຸ່ນວັນ ວຸ່ນວັນ ໂອ້ ຈັກໜ້ອຍກໍນ້ຳລາຍເຫີຍອອກແລ້ວບາດ ເຫື່ອໄຂ້ເຂົ້າຢາງຕາຍອອກແລ້ວບາດ ມັນຄິດຫັ້ນນະ ເຂົ້າໃຈ. ມັນຖືກເຮົາສູ້ກັບມັນຫັ້ນເດ້. ນີ້ແຫຼະ ເພິ່ນເອີ້ນວ່າວິຕົກ. ວິຕົກ ຖ້າຊິປຽບນະ ປຽບທຽບໃຫ້ເຫັນພາບ ຄືກັນກັບເຮົາຫາຄົນນີ້ນະ ຫາຄົນໃນງານປະຕິບັດນີ້ນະ. ສົມມຸດແມ່ໃຫຍ່ຫາຫຼານ ຢູ່ໃສຫຼານ ມັນນັ່ງຢູ່ໃສ ຫຼຽວໄປ ມັນມີແຕ່ຄົນຊວນໆຢູ່ ຈັກແມ່ນຜູ້ໃດຫັ້ນນະ. ນີ້ແຫຼະ ພວກເຈົ້າກໍເບິ່ງລົມໄປ ແນວຄິດມັນກໍຄິດຢູ່ແນວນັ້ນແຫຼະ ເຂົ້າໃຈບໍ່? ຄິດຫັ້ນ ເພິ່ນເອີ້ນວິຕົກຫັ້ນນະ ເຂົ້າໃຈບໍ່? ຫຼັງຈາກພວກເຈົ້າຫາເຫັນບາດນະ ຫາເຫັນແລ້ວມັນເຊົາຫາ ມັນເຫັນ ມັນຊິຫາ ມັນຊິແປກນີ້ ມັນເຫັນເນາະ. ໂອ້ ຫຼານກູຢູ່ພຸ້ນ ໂອ້ ມັນໃສ່ເສື້ອສີນັ້ນສີນີ້ນະ ເພັ່ງຊອມເບິ່ງຜູ້ດຽວຫັ້ນແຫຼະ. ບາດຍ່າງນຳ ມັນໄປທາງໃດກໍຍ່າງຫຼຽວນຳເດ້ເວີຍ ຢ້ານມັນເສຍ. ອັນນັ້ນວິຈານ ເພິ່ນເອີ້ນວ່າ ວິຕົກນັ້ນດັບໄປແລ້ວ ເປັນວິຈານ ຫາເຫັນແລ້ວ. ພໍເຫັນແລ້ວ ບາດຈິດເລີ່ມສະຫງົບໄດ໋ ເລີ່ມບໍ່ຄິດແລ້ວບາດນີ້ ເພາະມັນເພັ່ງໄປໃສ່ຜູ້ດຽວຫັ້ນເດ້. ພວກເຈົ້າເບິ່ງລົມກໍຄືກັນ ຖ້າຈັບລົມໄດ້ນີ້ ແນວຄິດມັນຊິຫາບລົງໂລດ ມັນຊິດຶງຢູ່ກັບລົມຈັ່ງຊີ້ແຫຼະ. ມັນຊິດຶງໄວເຂົ້າ ໄວເຂົ້າໄດ້ກັບລົມຫັ້ນ ບໍ່ໄດ້ສົນເລື່ອງຫຍັງເລີຍ. ອັນນັ້ນເປັນວິຈານ. ທີນີ້ພໍໄປຮອດໂຕຂອງຜູ້ເຮົາຫາຫັ້ນນະ ເປັນປີຕິ. ວ້າຍ ມີແຮງ ກູຫາມຶງຈົນເມື່ອຍພຸ້ນ ກູເຊົາຫາແລ້ວ ມັນມີແຮງແລ້ວ ມາຮອດມັນແຫຼະ ເຫັນບໍ່? ເປັນປີຕິ. ປີຕິກໍມີຫຼາຍຢ່າງ. ພີ້ແຫຼະ ຕັ້ງແຕ່ຂະນິກະປີຕິ ຂຸດຕະກະປີຕິ ໂອກັນຕິກະປີຕິ ອຸເພກຂະປີຕິ ຜາລະນາປີຕິ ມີຫຼາຍໆ ປີຕິ. ອັນນັ່ງໄປນັ່ງມາ ຈະຄືມີແສງຍິບໆແລ້ວ ອັນນັ້ນເປັນປີຕິເດ້ຫັ້ນນະ ເຂົ້າໃຈບໍ່? ນັ່ງໄປນັ່ງມາ ຄືມີຫຍັງໄຕ່ນຳຫົວ ອັນນັ້ນກໍເປັນປີຕິອີກຫັ້ນ. ນັ່ງໄປນັ່ງມາ ຄືມີເຂັມແທງຕິດໆໆ ກໍເປັນປີຕິອີກຫັ້ນນະ. ລາງຄົນນັ່ງໄປນັ່ງມາ ເພິ່ນເລີ່ມຊິສະຫງົບແລ້ວ ຄັນຄືມີຫຍັງຊິເຂົ້າດັງເພິ່ນ ເຂົ້າຫູເຂົ້າຕາ ແທ້ມັນບໍ່ໄດ້ມີດອກ ມັນລົມມັນເລີ່ມລະງັບ ເຂົ້າໃຈບໍ່? ເພິ່ນກໍໄປຫຍຸມແລ້ວບາດນີ້ ຈ້າງກໍບໍ່ມີຫຍັງ ມັນຕົວະເພິ່ນ ພໍດີທຳລາຍສະມາທິເພິ່ນ. ແຕ່ຜ່ານໄປຫັ້ນ ມັນກໍເປັນປີຕິ ຂົນລຸກຂົນພອງ ລາງເທື່ອກໍກາຍສະດຸ້ງກະຕຸກຫັ້ນນະ ລາງເທື່ອກໍເປັນແສງ ເປັນປີຕິ ຂົນຫົວລຸກຍາກ ມັນກໍເປັນປີຕິຫັ້ນນະ ມັນເປັນຊັ້ນ. ລາງເທື່ອໂຕເຢັນພຸ້ນ ໂຕເບົາ ໂຕລອຍ ອັນນັ້ນເປັນປີຕິ. ນັ້ນແຫຼະ ຫຼັງຈາກຫັ້ນກໍສຸກ ມັນບໍ່ທັນສຸກເດ້ ອັນປີຕິນະ ຄືຊິສຸກຊື່ໆ ຄືຕິດກິ່ນແກງ ໂອ້ຍ ຫອມເປັນຕາແຊບ ມັນຊິທັນແຊບຊະບໍ ບໍ່ທັນໄດ້ກິນ ຫອມເປັນຕາແຊບຊື່ໆ ກໍ ອັນນັ້ນຄືປີຕິ. ຫຼັງຈາກຫັ້ນກໍສຸກບາດ ປີຕິລະງັບລົງ ສຸກ ເອກະຄະຕາ ໄປອັນດຽວ ຈິດຫັ້ນເປັນແນວນັ້ນ. ເອກະ ແປວ່າໜຶ່ງ ເອກັກຄະຕາ ໄປອັນດຽວ ແຫຼມຈິດເລີຍ ຈິດຫັ້ນ ອັນນັ້ນແຫຼະເຂົ້າຊານ. ຄັນພະເປັນຈັ່ງຊີ້ແຫຼະ ຈ້າງອັນມັນຊິຢາກສິກ ຢູ່ຜູ້ດຽວມັນກໍເຮັດຢູ່ຫັ້ນແຫຼະ ນັ່ງຢູ່ບໍ່ໄດ້ສົນຫົວໃຜ ຄົນບໍ່ມາແຮ່ງກໍດີ ແຮ່ງຢາກນັ່ງເບິ່ງຢູ່ຜູ້ດຽວຫັ້ນນະ. ມັນສະບາຍ ຂ້ອຍຢູ່ຫ້ອງເບິດມື້ກໍໄດ້ຂ້ອຍ. ມັນຄົນມາເຄາະປະຕູປະກອກແປກອີກແລ້ວບາດນີ້ ເຫັນບໍ່? ມັນຢູ່ມັນຄັກ ມັນເບິ່ງ ນອນກໍເບິ່ງ ນັ່ງກໍເບິ່ງ ຫຼັບໄປຕື່ນມາມັນກໍເບິ່ງຂອງມັນເອງໂລດ ຢູ່ກັບລົມຫາຍໃຈຫັ້ນ ເຂົ້າໃຈບໍ່? ມັນກໍຊິຢາກເຮັດຢູ່ຕະຫຼອດຫັ້ນ ບໍ່ຂີ້ຄ້ານດອກ ເພາະວ່າມັນບໍ່ມີຫຍັງສຸກສ່ຳນີ້ໃນໂລກອັນນີ້ຫັ້ນນະ. ມັນຊິເຫັນຈັ່ງຊີ້ ເຂົ້າໃຈບໍ່? ນະ ບາດນີ້ຫຼັງຈາກເຮັດໄດ້ຈັ່ງຊີ້ແລ້ວ ຝຶກໄປຝຶກມາ ມັນເກັ່ງບາດນີ້ ມັນເກັ່ງ ມັນຊິລະຕົວຫຍາບອອກ ເຂົ້າໃຈບໍ່? ຢ່າງເຊັ່ນ ວິຕົກວິຈານ ມັນລະຖິ້ມເລີຍ ມັນນ້ອມຈິດເຂົ້າສູ່ປີຕິໂລດ ຂົນລຸກຂົນພອງ ເອີບອີ່ມໃນຈິດໃນໃຈ ເຂົ້າສູ່ສຸກເອກັກຄະຕາໂລດ. ມັນເກັ່ງເຂົ້າກວ່າຫັ້ນອີກ ມັນລະຮອດປີຕິພຸ້ນ ມັນນ້ອມຈິດເຂົ້າໄປຫາສຸກເລີຍ ເບົາສຸກສະບາຍ ນີ້ເຫັນບໍ່? ເກັ່ງກວ່າຫັ້ນ ລະຮອດສຸກພຸ້ນ ຢູ່ແບບອຸເບກຂາ ເອກັກຄະຕາ ແລໆຢູ່ສະບາຍ ບໍ່ສຸກບໍ່ທຸກ ໃຜຈະເປັນຫຍັງຕາຍກໍເປັນ ມັນເປັນຊັ້ນ ມັນພັດທະນາໄປປານພຸ້ນພຸ້ນໃດ໋. ອັນນີ້ແຫຼະຄືເພິ່ນເອີ້ນວ່າສຳມາສະມາທິ ມີສະຕິເຂົ້າສະມາທິໄດ້ ມີສະຕິອອກໄດ້ ຈົນໄປຮອດພຸ້ນແຫຼະ ທານສີ່ ຈະຕຸດຖະຊານ. ໂອ້ ມັນຄືໄກຄວາມຄິດເຮົາແທ້ແມ່ນຫຍັງ? ໄດ້ຈັກຊານແລ້ວ? ໄດ້ແຕ່ຍານຕົງເຕງບໍ່ແມ່ນຫຍັງ? ແຕ່ກໍເຮັດເບິ່ງລົມຫາຍໃຈເດີ ຢ່າປາກ. ນີ້ແຫຼະ ຖ້າເຮົາມີຄວາມເຫັນຖືກຕ້ອງ ເຮົາຈັ່ງກ້າວລ່ວງທຸກທັງປວງໄດ້. ສ່ວນຫຼາຍແມ່ໃຫຍ່ຊຸມນີ້ກໍເອົາແຕ່ທຳເຮັດບຸນ ຍາຄູກໍຍົວະແຕ່ແມ່ອອກທຳບຸນບາດ. ໂອ້ຍ ຍົວະເຂົາເຈົ້າມານັ່ງເຮັດສະມາທິພີ້ ມັນຈັ່ງພັດທະນາຂຶ້ນ ຮັກສາສິນ. ບຸນຊື່ໆ ມັນກໍຍັງຊິຕົກນະລົກໝົກໄໝ້ຢູ່ ເຂົ້າໃຈບໍ່? ເພາະໃຫ້ທານກໍຍັງມີຄວາມໂລບຢູ່ ຄວາມໂກດ ຄວາມຫຼົງຢູ່. ຮັກສາສິນຊະ ຍົວະມາຮັກສາສິນ ຮັກສາສິນໃຫ້ດີງາມ. ສິນຫ້າຫັ້ນແຫຼະ ບໍ່ຮອດແປດກໍໄດ້. ຖ້າແຕ່ວ່າຮັກສາສິນແລ້ວມັນກໍຈະເລີນຂຶ້ນມາອີກ. ຕໍ່ມາເໜືອສິນຍັງມີສະມາທິ ເໜືອສະມາທິຍັງມີປັນຍາອີກ ປັນຍາເພື່ອຈະອອກຈາກທຸກ ຂີ້ຕົວະ. ດຽວຂ້ອຍລະຍົວະເຂົາເຈົ້າມານັ່ງສະມາທິ ພະມາ ພາເຂົາເຈົ້າເຮັດຈະເລີນສະມາທິພາວະນາ. ແມ່ນໂທລະສັບກໍຍຶດຂອງເພິ່ນເດ້ ບໍ່ໄດ້ໃຫ້ເພິ່ນໃຊ້ ເພິ່ນມາ. ເພາະຫຍັງ? ມັນຊິມົວ ມັນຊິບໍ່ມີເວລາມາພາວະນາຫັ້ນນະ ເຂົ້າໃຈບໍ່? ພໍໄປວັດອາດຕະມາຕ້ອງຈັດການພະສົງ ຢາກໃຫ້ເຂົາເຈົ້າໄປຕໍ່ຍອດເອົາມາປະຕິບັດຫັ້ນນະ. ຄືມື້ມັນກໍຊິເບິດແລ້ວເດ້ ພະສົງກໍມີໜ້ອຍບໍ່ຫຼາຍແຫຼະ ຈັກເປັນຈັ່ງໃດຕໍ່ຈັ່ງໃດຫັ້ນນະ. ຖ້າເບິດເຊັ່ນພວກອາດຕະມາໄປນີ້ ໂອ້ ຈັກຊິເປັນຈັ່ງໃດ ເລີຍມາຄິດເບິ່ງ ບໍ່ຢາກພັນລະນາເລີຍ. ພໍກັນກັບຍາທ່ານແກ້ວອຸດອນເພິ່ນ ຫຼາຍປີພໍສົມຄວນເນາະ ພວກອາດຕະມາອອກມາ 26 ປີ ກໍຄືວ່າແປັບດຽວ ອອກມາເຜີຍແຜ່ ລຸ້ນບຸກເບີກແຫຼະ ກັບຍາທ່ານໃຫຍ່ສົມບູນ ແຕ່ກ່ອນ ຍາທ່ານແກ້ວອຸດອນ. ດຽວຄືຫຼັງໄປ ເອົ້າ 26 ປີຜ່ານໄປ ປາດໂທ້ວ່າ ເອົາໄວ້ຊ່ຳນີ້ເນາະ ແລ້ວກໍຊິກັບແລ້ວ ບາດເທດແລ້ວກໍຊິກັບ ກໍພາກັນເຮັດກັນທຳເດີ ຄູບາອາຈານ ພະສົງອົງຄະສາມະເນນ ຕັ້ງໃຈຈະເລີນພາວະນາຮ່ວມກັນ. ຂໍໃຫ້ທຸກຄົນມີສຸຂະພາບ ພະລານາໄມເຂັ້ມແຂງເດີແມ່ໃຫຍ່ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ. ຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນ ເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆ ໃນຊີວິດຂອງຕົນ ໃຫ້ຈະເລີນ ຈະເລີນໄປດ້ວຍ ຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈັກຂະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກຮູບທຸກນາມ ທຸກທ່ານທຸກຄົນເທີ້ນ. ສາທຸ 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 ອະນຸໂມທາມິ. ສາທຸ ສະແດງທຳ.